ສະບາຍດີພີ່ນ້ອງ ຕອນເຊົ້າ ຕອນສວາຍເລີຍລະ 12 ໂມງແລ້ວ ມື້ວັນສຸກ ມື້ນີ້ 12 ໂມງ ເດືອນ 2 ແກງໜໍ່ໄມ້ເດີ ນີ້ໜໍ່ໄມ້ ອັນນີ້ຫັ້ນໜໍ່ໄມ້ອັນຢູ່ເມກາເອງເດີ ໜໍ່ໄມ້ມາຈາກອັນລັດຈໍເຈຍ ຢູ່ປະເທດອາເມລິກາເອງ ໜໍ່ໄມ້ ເພາະມັນເມືອງຮ້ອນເດ້ ຢູ່ອັນລັດຮ້ອນ ແລ້ວເປັນເມືອງຮ້ອນ ລັດຮ້ອນ ແກງໃສ່ເຫັດປວກ ເອົາມາເອງນີ້ ເຫັດ ອັນນີ້ກໍເຫັດກົງໄມ້ ກົງໄມ້ ໄປເຫັນແລ້ວເສຍດາຍ ມັນເຫັດໜູນານີ້ນະ ເຫັນແລ້ວເສຍດາຍ ແລ້ວເລີຍເກັບເອົານີ້ ນີ້ ເກັບມາປະໄວ້ ມັນກໍຈະແກ່ແລ້ວ ເກັບ ແກງໃສ່ອັນນັ້ນ ມື້ນີ້ນະ ແກງໃສ່ອັນ ໃສ່ປານິນ ນີ້ໜໍ່ໄມ້ຈໍເຈຍ ມັນຊິເປັນຈັ່ງຊີ້ນີ້ນະ ໜໍ່ໄມ້ຢູ່ປະເທດອາເມລິກາເອງນີ້ ຢູ່ອາລາບາມາບໍ ຢູ່ຈໍເຈຍນີ້ ເປັນຈັ່ງຊີ້ ກໍມີຫຼາຍຊາດຢູ່ດອກໜໍ່ໄມ້ ໄມ້ຢູ່ອາເມລິກາ ນີ້ເດ້ ຕົວໜໍ່ມັນນ້ອຍກໍໄດ້ເດ້ ເອີ ແຊບຢູ່ໄດ໋ເຮີ້ຍ ກະຊິແກງໜໍ່ໄມ້ໃສ່ປານິນໄປຕອນຫາເຮືອນນີ້ຜູ້ໃສ່ ຄັນລາກແກງໜໍ່ໄມ້ໜໍ່ຕອງນະ ແກງປາສຸກກ່ອນເດີພີ່ນ້ອງ ແກງໃສ່ນ້ຳຢານາງໃຫ້ມັນສຸກກ່ອນ ແລ້ວເຮົາຈັ່ງເອົາໜໍ່ໄມ້ໜໍ່ຕອກລົງ ໜໍ່ໄມ້ກໍຕົ້ມແລ້ວ ແລ້ວກໍເຢັນປະໄວ້ກ່ອນ ຊັ້ນລະນີ້ປະໄວ້ກ່ອນ ບາດນີ້ ນີ້ບ້ານຕາຄາມແກງໜໍ່ໄມ້ ເຫັນບໍ່ ນ້ຳມັນຊິຂຸ່ນ ໃສ່ຜັກສະແງະ ຫຼືຜັກສະແງງ ມື້ນີ້ຂ້ອຍໃສ່ຜັກອີ່ຕູເອົາ ຂ້ອຍຂີ້ຄ້ານຫາຜັກສະແງງ ຊັ້ນລະ ຖ້າເບິ່ງໃຫ້ມັນຟົດກ່ອນເດີພີ່ນ້ອງ ເບິ່ງເດີພີ່ນ້ອງ ຟົດບົວບົວເດີ ເບິ່ງແກງໜໍ່ໄມ້ຂ້ອຍນີ້ ແກງໜໍ່ໄມ້ສະຫວັນນະເຂດເດີ ແຖວບ້ານຕາຄາມແກງອັນນີ້ນະ ເຈົ້າເບິ່ງໂລດແກງໜໍ່ໄມ້ ພວກເຈົ້າຊິຮູ້ນີ້ ເພາະວ່າຂ້ອຍແກງໜໍ່ໄມ້ເປັນແນວນີ້ ໄທຕາຄາມ ໄທພວກແຂວງສະຫວັນນະເຂດແກງນະ ມັນຊິເປັນພໍດີອັນ ເຂົ້າ ພໍດີອັນ ເຂົ້າບອກເຂົ້າເບືອພໍດີລະ ເພາະຄັນພວກຂ້ອຍເບິ່ງວ່າ ເອີ ມັນເຂົ້າເບືອຫຼາຍໂພດ ວ່າພວກຂ້ອຍໃສ່ນ້ຳມັນໃໝ່ ເອີ ກ່ອນຈະຂ້ອຍ ພວກຂ້ອຍຊິຄົນເບິ່ງວ່າມັນ ຄັນຢານາງນີ້ ຄັນບໍ່ຂຽວ ພວກຂ້ອຍກໍໃສ່ໃໝ່ອີກ ນ້ຳຢານາງ ເຫັນບໍ່ ພວກຂ້ອຍຊິບໍ່ໃສ່ເກີນໄປ ນີ້ ເປັນຕາແຊບຢູ່ບໍ່ ພີ່ນ້ອງເອີຍ ແກງໜໍ່ໄມ້ ນີ້ໜໍ່ໄມ້ຢູ່ປະເທດອາເມລິກາເອງ ນີ້ຂ້ອຍຊິຕັກກັນໄວ້ໃຫ້ກິນນອນ ຕອນປານິນ ປາອັນເຫັດກໍໃສ່ເຫັດອັນເກັບເອງ ພີ່ນ້ອງເອີຍ ເຫັດປວກ ແຊບຢູ່ໄດ໋ນີ້ ແກງປານິນນີ້ກໍໄດ້ ແກງປານິນໃສ່ນີ້ກໍແຊບຢູ່ ແຊບເດີ ກະສີມາເດີປ້າເອີຍ ມາເດີໝົດຄູ່ຄົນໝູ່ຄູ່ ແກງເຫັດປວກໃສ່ໜໍ່ໄມ້ ໜູນາເອີຍ ນີ້ ໄມ້ຈໍເຈຍ ນີ້ ໃສ່ເຫັດ ນີ້ ໃສ່ກິນນອນບາດນີ້ ນີ້ຊິມາກິນບາດນີ້ ຊິຕັກກິນເດ້ພີ່ນ້ອງບາດນີ້ ແກງໜໍ່ໄມ້ນີ້ ມາເດີ ມາກິນນຳຂ້ອຍເດີ ມາເດີປ້າ ມາເດີກາສີ ມາເດີ ໝູ່ຄູ່ຄົນ ມາເດີອີ່ນ້ອຍ ພຸ້ນ ໜໍ່ໄມ້ນະໄພ້ ນີ້ຊິຕອນນ້ອຍ ໃສ່ແກງ ກູໃສ່ອັນປານິນ ກູໃສ່ກໍບໍ່ໃສ່ຫຼາຍເດີ ແກງປານິນກໍກູໃສ່ນ້ອຍໆ ໃສ່ສອງຕອນ ໃສ່ພໍໃຫ້ມັນມີນ້ຳນົວນະ ເພາະຢູ່ປະເທດອາເມລິກາມັນຈະກິນຜັກກິນໝີ່ວ່າຊັ້ນ ບາດເດັກນ້ອຍເພິ່ນບໍ່ຢາກກິນຜັກ ບາດນີ້ຢູ່ອາເມລິການະ ແຕ່ເພິ່ນເປັນເດ ກິນມອດໄທບາດນີ້ເດ ປາເປັນໝໍ້ມາໄວ້ ມາກິນເຂົ້ານຳຂ້ອຍພີ່ນ້ອງ ມອດໄວ້ກ່ອນ ນີ້ ຕັ້ງໝໍ້ໜຶ່ງນີ້ເຫັນຢູ່ບໍ່? ປ່ອຍອອກກ່ອນເດີ ໂອ້ ຕົກກືນນ້ຳລາຍ ພຽງກໍບໍ່ໄດ້ກືນໄດ໋ ຄັນວ່າຂອງແກງໜໍ່ໄມ້ໜໍ່ຕອກບໍ່ ຂອງບ້ານນອກເຮົານີ້ ໂອ້ຍ ກືນດີຄືພຽງນີ້ ນ້ຳລາຍໜຶ່ງຕຳໝາກຫຸ່ງບໍ່ ເອີ ລາບຊີ້ນລາບໄຂ່ບໍ່ກາ ຄັນບໍ່ແມ່ນແປກໆກໍບໍ່ກືນນ້ຳລາຍໄດ໋ຫັ້ນ ຄັນວ່າລາບງົວກະທິງບໍ່ ຄວາຍກະທິງແບບນັ້ນ ເອີ ນົວປາແດກ ແຊບເວີຍ ກະຊິນົວຊີ້ນປາລົງໄປນີ້ອີກ ແຕ່ເກົ່າໃສ່ປາດຸກນຳ ມື້ນີ້ມັນບໍ່ມີປາດຸກກໍໃສ່ປານິນ ມີປາຫຍັງກໍໃສ່ໂລດ ບໍ່ອຶດ ຄືກັນກັບຂ້ອຍວ່າລະ ຜັກໝີ່ຄືກັນລະ ຜັກເຮົາກິນໄດ້ກິນໂລດ ເຈົ້າເນາະ ເຮົາຂຶ້ນເນາະ ວ່າພື້ນເຮົາຫັ້ນເກີດມາທຸກມາຍາກຫັ້ນນະ ແຕ່ເຮົາຮູ້ຈັກຄຸນຄ່າຂອງອັນອາຫົມອາຫານໄດ໋ ເຫັນບໍ່ ເຮົາທຸກຍາກເຮົາມາ ເຮົາກ່ອນເຮົາຊິໄດ້ກິນເຂົ້າກິນນ້ຳ ກ່ອນເຮົາຊິໄດ້ກິນຂອງກິນ ເຮົາຄິດໃສ່ແມ່ເຮົາເຮັດໃຫ້ເຮົາກິນຫັ້ນນະ ໄດ້ໜໍ່ໄມ້ ໄຮ່ເຮັດນາແລ້ວມາ ພໍ່ຄືກັນໄປຫາໜໍ່ໄມ້ໜໍ່ຕອກມາກະແກງ ຖ້າເຮົາຂຶ້ນໄຮ່ຂຶ້ນນານະ ກໍມາເຫັນຂອງກິນນະ ແກງປາໂຕໜຶ່ງສ່ຳປານິນມື້ນີ້ລະ ປານິນກໍບໍ່ແມ່ນໂຕນ້ອຍບັກໃຫຍ່ໜຶ່ງ ກໍໝົດຄູ່ເຮືອນຄົວຊານລະ ລູກເຈັດແປດຄົນໄດ້ກິນນຳກັນໂຕນັ້ນລະ ທັງແມ່ເຖົ້າຕາຍາຍລະ ໂອ້ຍ ຄິດໄປຄິດມາ ເອົາ ພີ່ນ້ອງເອີຍ ຈັ່ງວ່າພວກໃດເກີດມາ ບໍ່ເຄີຍທຸກເຄີຍຍາກ ຊັ້ນບໍ່ເຄີຍລືມ ຂອບຄຸນຄຸນພໍ່ແມ່ ບໍ່ເຄີຍລືມຍໍຂຶ້ນຢູ່ຫົວ. ນີ້ແຫຼະເພິ່ນວ່າພໍ່ແມ່ຕາຍໄປແລ້ວ ເພິ່ນຕາຍຊື່ໆ ຢູ່ໃນຫົວໃຈເຮົາ ເພິ່ນບໍ່ໄດ້ຕາຍ ເພິ່ນຢູ່ໃນຫົວໃຈເຮົາຕະຫຼອດ. ຄຸນຂອງແມ່ເຮົານະ ມີໃຜດີທໍ່ພໍ່ທໍ່ແມ່ເຮົາ. ກໍມັນກໍເຊີງ ແກງໜໍ່ໄມ້ຄຶດຮອດພໍ່ຮອດແມ່ ເບິດດອກໜໍ່ໄມ້ຢູ່ເມືອງລາວ ມັນຄຶດແຕ່ແມ່ແກງໃຫ້ກິນ. ກຳເຂົ້າກໍຈົນຫຼູດມື ມັນກໍເຫັດ ເຫັດທີ່ນອນເກັບ. ຊັ້ນລະພີ່ນ້ອງເອີຍ ແຈ່ວກົບແຈ່ວຂຽດກະແຈ່ວກັນ ເອົາມາຜັກມາກິນໝົດຄົວເຮືອນຄົວຊານ ຊັ້ນລະ ໄປຂຶ້ນມາແຕ່ກີ້. ແມ່ກໍຖືພາທ້ອງຫາເຮືອນຫາຊານນີ້ ກົ້ມດຳນາເດ້ ທ້ອງຈົນຈູນ້ຳ. ແມ່ຂ້ອຍກໍຢ້ານປີງອີກ ຂຶ້ນໄປຂຶ້ນມາ ຄຶດຮອດແມ່ໝົດຄູ່ຢ່າງ ພີ່ນ້ອງເອີຍ ຈັ່ງວ່າ ຄຸນຂອງພໍ່ຂອງແມ່ ຄຸນພໍ່ຄຸນແມ່ຂອງ ນັ້ນລະ ຍັງວ່າເພິ່ນໜີຈາກເຮົາ ເຮົາຈະໄດ້ຊ່ອຍແລ້ວ ກໍຊ່ອຍເຫຼືອເພິ່ນກໍດີໃຈແຫຼະ ເພາະວ່າເຮົາກໍຊິຕາຍຄືກັນເດ້ ເຮົາກໍຄຶດຈັ່ງຊັ້ນລະ ບໍ່ມີຜູ້ໃດຊິຢູ່ຕະຫຼອດໄປ ນັ້ນລະ. ເອົາ ເວົ້າແລ້ວກໍຊິລາລົງກັນເດີພີ່ນ້ອງ ຢູ່ດີມີແຮງ ມາເທດໃຫ້ຟັງເລື່ອງບຸນຄຸນພໍ່ແມ່ ນັ້ນລະ. ແຕ່ເພິ່ນທຸກເພິ່ນຍາກ ເພິ່ນມາຫາລ້ຽງເຮົາມາ ຈັ່ງໃຫຍ່ ກໍມີພໍ່ມີແມ່ກໍບໍ່ໃຫຍ່ ໃຊ່ ເຮົາເປັນພໍ່ບ້ານນະ ບ້ານຢູ່ເມືອງລາວ ເອົາເມຍໄປອັນອອກລູກ ເພາະວ່າ ເອົາເມຍໄປອອກລູກ ວ່າໂຕເອງພາອັນລົ້ມລົງໄປ ເພາະວ່າເລືອດປາກແຕກ ປາກແຕກດັງ ກໍຕາຍແລ້ວ ຍັງບໍ່ເຫັນຮອດລູກ ເບິ່ງດີກວ່າຫາ ເພິ່ນເວົ້າອາດຈະຜົວກໍໄດ້ ຊັ້ນລະພີ່ນ້ອງເອີຍ. ຈັ່ງວ່າຊີວິດນະ ພໍ່ແມ່ເຮົາຢູ່ພ້ອມກັນ ພ້ອມໜ້າພ້ອມຕາ ລ້ຽງເຮົາຂຶ້ນມານະ. ເອົາ ຢ່າລືມບຸນຄຸນພໍ່ແມ່. ເອົາ ຢູ່ດີມີແຮງ ຮັກຕົວເອງ ແພງຕົວເອງ. ບາຍບາຍ.